ອິນເດຍ ແລະ EU ບັນລຸຂໍ້ຕົກລົງ FTA ຄັ້ງປະຫວັດສາດ, ເນັ້ນຊຸກຍູ້ການຄ້າ ແລະ ຫຼຸດການເພິ່ງພາຕະຫຼາດສະຫະລັດ. ສຳນັກຂ່າວຣອຍເຕີລາຍງານວັນທີ 28 ມັງກອນ 2026, ປະເທດອິນເດຍ ແລະ ສະຫະພາບເອີຣົບ ບັນລຸຂໍ້ຕົກລົງການຄ້າເສລີຄັ້ງປະຫວັດສາດ ຫຼັງຈາກເຈລະຈາມາຫຼາຍປີ ເພື່ອຊຸກຍູ້ການຄ້າທະວີພາຄີ ແລະ ຫຼຸດຜ່ອນການເພິ່ງພາຕະຫຼາດສະຫະລັດອາເມລິກາ. ຂໍ້ຕົກລົງນີ້ກວມເອົາສິນຄ້າເຖິງ 96.6% ຂອງມູນຄ່າການຄ້າທັງໝົດ, ເຊິ່ງຄາດວ່າຈະຊ່ວຍໃຫ້ບໍລິສັດໃນເອີຣົບປະຢັດພາສີໄດ້ 4 ຕື້ເອີໂຣຕໍ່ປີ ແລະ ຊຸກຍູ້ການສົ່ງອອກໃຫ້ເປັນສອງເທົ່າພາຍໃນປີ 2032. ພາຍໃຕ້ຂໍ້ຕົກລົງດັ່ງກ່າວ, ສິນຄ້າສົ່ງອອກຂອງອິນເດຍກວ່າ 99.5% ຈະໄດ້ຮັບສິດທິພິເສດທາງພາສີ 7 ປີ, ໂດຍສະເພາະສິນຄ້າຫຼັກເຊັ່ນ ອາຫານທະເລ, ແພ ແລະ ອັນຍະມະນີ ຈະໄດ້ຮັບການຍົກເລີກພາສີທັນທີ. ພ້ອມດຽວກັນ, ພາສີນຳເຂົ້າລົດຍົນຈາກເອີຣົບ ຈະປັບຫຼຸດຈາກ 110% ເຫຼືອພຽງ 10% ໃນໄລຍະ 5 ປີ, ລວມທັງການຫຼຸດພາສີເຄື່ອງດື່ມທີ່ມີທາດເຫຼົ້າ ແລະ ວາຍ, ຍົກເວັ້ນສິນຄ້າກະສິກຳເຊັ່ນ ຊີ້ນງົວ, ນ້ຳຕານ ແລະ ເຂົ້າ ເພື່ອປົກປ້ອງຜູ້ຜະລິດພາຍໃນ. ປັດຈຸບັນຂໍ້ຕົກລົງພວມຢູ່ໃນຂັ້ນຕອນກວດສອບທາງກົດໝາຍ ແລະ ລໍຖ້າໃຫ້ສັດຕະຍາບັນ, ເຊິ່ງຄາດວ່າຈະມີຜົນບັງຄັບໃຊ້ຢ່າງເຕັມຮູບແບບພາຍໃນ 1 ປີຂ້າງໜ້າ.